ແລ້ວພາເບິ່ງເຮົາຊິໃຊ້ໃສວະ ເຮົາອ້າຍກໍໃຊ້ໄດ້ ນ້ອງກໍໃຊ້ໄດ້ນະ ດຽວນີ້ຫ້ອງນ້ຳນະ. ນ້ຳກໍໃຊ້ຫັ້ນ. ເບິ່ງ. ນ້ຳກໍເດີ. ໃສ່ເບິ່ງກ່ອນເນາະ ແຄ່ນີ້ມັນຍັງຫົກຢູ່ເນາະ. ເບິ່ງພີ່ນ້ອງເອີຍ ສົມມຸດວ່າຂຶ້ນມາຫັ້ນເນາະ. ນີ້ຂຶ້ນໄປນີ້ ໂອ້ຍ. ອັນນີ້ບ່ອນລ້ຽງເປັດລ້ຽງໄກ່ແດ່ເນາະ. ອັນນີ້ເປັດນີ້ຍັງຢູ່ແປະບ່ອນລຸ່ມຫັ້ນ. ຫຼືວ່າປ້າຄຳນ້ອຍ ໃຫ້ວ່າຊິບໍ່ ຫ້ອງນ້ຳອ້າຍຄຳນ້ອຍກຳລັງຈະເລີ່ມຕົ້ນຂຶ້ນພີ່ນ້ອງເອີຍ. ຂອບຄຸນຂອບຄຸນເນາະ ທາງພໍ່ທາງແມ່ທີ່ໃຫ້ອຸປະຖຳຄ້ຳຊູພີ່ນ້ອງເອີຍ ທີ່ອຸປະຖຳຄ້ຳຊູ ທີ່ວ່າເຮັດໃຫ້ເກີດລາຍການນີ້ຂຶ້ນມາ. ແມ່ນລະ ລຽນກັນຕາມນີ້ແຫຼະ. ຫັ້ນລະ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີອ້າຍຄຳນ້ອຍ. ສະບາຍດີ. ພີ່ນ້ອງເອີຍ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ. ຄລິບນີ້ຄຳນ້ອຍ ດຽວນີ້ມີອັນອີ່ແມ່ ອີ່ແມ່ເພິ່ນໃຈດີ ໃຈດີ ເພິ່ນສົ່ງເງິນມາຊ່ວຍເຮັດຫ້ອງນ້ຳໃຫ້ນ້ອງ. ຢູ່ເທິງ. ນ້ຳຢູ່ນີ້ຕິ? ເຮັດຫ້ອງນ້ຳ ບ່ອນຂີ້ ແລ້ວກໍບ່ອນອາບນະ. ບ່ອນຂີ້ບ່ອນອາບ. ເດີ ມີແມ່ເຈຍວອນເນາະ ແລ້ວກະແທ້ຈິງແລ້ວແມ່ເຈຍວອນເປັນຄົນສົ່ງມາພີ່ນ້ອງ ແຕ່ເປັນເງິນທີ່ວ່າໄດ້ຊ່ວຍເຫຼືອຈາກອັນພໍ່ສົມແພງ. ຂອບຄຸນ ຂອບໃຈອີ່ພໍ່ເດ້ ຂອບໃຈເດີອີ່ພໍ່ສົມແພງ. ຂອບໃຈພໍ່ແພງເດີ. ພໍ່ສົມແພງ. ພໍ່ສົມແພງເດີ. ເພິ່ນໄດ້ສົ່ງເງິນມາພີ່ນ້ອງ ຈຳນວນ 100 ຫຼຽນເນາະ ເປັນເງິນກີບຢູ່ 2,100,000 ກວ່າກີບພີ່ນ້ອງເອີຍເນາະ. ແລ້ວກໍທ່ານທີສອງນັ້ນ ຂອບໃຈແມ່ດາວອນ. ຂອບໃຈເດີ. ສອງເບື້ອງ ໂອ້ ຂອບໃຈແມ່ດາວອນ. ຂອບເດີ ແມ່ດາວອນ. ແມ່ດາວອນ. ແມ່ດາວອນ ສີຫະລາດ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງເນາະ ຢູ່ທາງນະຄອນຫຼວງວຽງຈັນ ເພິ່ນຊ່ວຍ 1 ລ້ານກີບ ພີ່ນ້ອງ ສົມທົບກັບພໍ່ສົມແພງທີ່ມາຈາກຕະກຸນໃຫຍ່ໄຊບຸນຄຳເນາະ. ເພິ່ນກະເປັນຫ່ວງເປັນໃຍ ເຫັນບ່າວຄຳນ້ອຍດຸໝັ່ນເນາະ. ໂອ້ ພີ່ນ້ອງ ມື້ກີ້ເພິ່ນລົງມາແຕ່ພຸ້ນລະ ໄປເບິ່ງຊີດີ ພີ່ນ້ອງເອີຍ ເພິ່ນຄັກນີ້. ຄ່ອຍວ່າກັນ ບໍ່ເວົ້າແລ້ວເນາະ. ເອົາ ເບິ່ງ ໄປ ເຮົາໄປເບິ່ງບ່ອນເຮົາຊິຂຸດຫ້ອງນ້ຳ ຂຸດຢູ່ໃສວະ? ຂຸດຢູ່ຫັ້ນ ຢູ່ຫັ້ນກໍໄດ້. ໄປບອກອ້າຍເນາະ ພີ່ນ້ອງເອີຍ. ຂອບຄຸນ ຂອບຄຸນເດີ ທາງພໍ່ສົມແພງເນາະ ທີ່ມາຈາກຕະກຸນໃຫຍ່ໄຊບຸນຄຳ ຈາກສະຫະລັດອາເມລິກາເນາະ. ເພິ່ນສົ່ງເງິນມາຈຳນວນ 100 ຫຼຽນ ພີ່ນ້ອງເອີຍ. ແລ້ວກໍທາງແມ່ດາວອນ ສີຫະລາດ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງເນາະ ເພິ່ນສົ່ງມາຈຳນວນ 1 ລ້ານກີບ ພີ່ນ້ອງເອີຍ. ຖືວ່າສົມທົບທາງສອງຍາພໍ່ຍາແມ່ເຮົາເນາະ ກໍຖືວ່າເຮັດຫ້ອງນ້ຳໃຫ້ອ້າຍຄຳນ້ອຍນີ້. ຖືວ່າເຮັດຫ້ອງນ້ຳແລ້ວ ບ່າວບຸນນຳກໍຈະໄດ້ໃຊ້ນ້ຳເດ້ເນາະ ບ່າວບຸນນຳກໍຈະໄດ້ຂຶ້ນມານອນພີ້ ພີ່ນ້ອງເອີຍ. ນີ້ຈັ່ງຊີ້ແຫຼະ ຢູ່ເຂດໃດ ອ້າຍຄຳນ້ອຍມັກເຂດໃດ? ຫຶ? ອ້າຍຄຳນ້ອຍມັກເຂດໃດ? ຕອນນີ້ກໍກຳລັງລໍຖ້າພີ່ນ້ອງເນາະ ຕື່ມຈັກໜ້ອຍເພິ່ນຊິມາຮອດນີ້ແຫຼະເນາະ ເພິ່ນຊິມາສົ່ງນີ້ ກໍຊິໃຫ້ເພິ່ນຫາມມາ ເບິ່ງໃຫ້ອ້າຍຄຳນ້ອຍເລືອກກ່ອນເນາະ. ຂໍຄວາມຊ່ວຍເຫຼືອໃຫ້ເພິ່ນຫາມຕອນທີ່ຍັງອັນນີ້ແຫຼະພີ່ນ້ອງເອີຍ. ສາເຮັດເຂດໃດ ມັກເຂດໃດ ເຮັດຫ້ອງນ້ຳນະ? ຕົກນ້ຳ ນ້ຳ. ໂອ້ ເພິ່ນຖາງໝົດແລ້ວພີ່ນ້ອງເອີຍ. ໂອ້ ບັດນັ້ນຖາງອອກມາໝົດແລ້ວເດີນ້ອງເດີ. ເດ້ພີ່ນ້ອງເອີຍ ປໍ ມື້ນີ້ເຈັບແຂນເນີ. ນີ້ພີ່ນ້ອງ ແລ້ວພາເບິ່ງເຮົາຊິໃຊ້ໃສວະ ເຮົາອ້າຍກໍໃຊ້ໄດ້ ນ້ອງກໍໃຊ້ໄດ້ນະ ດຽວນີ້ຫ້ອງນ້ຳນະ. ນ້ຳກໍໃຊ້ຫັ້ນ. ເບິ່ງ. ນ້ຳກໍເດີ ໃສ່ເບິ່ງກ່ອນເນາະ ແຄ່ນີ້ມັນຍັງຫົກຢູ່ເນາະ. ເບິ່ງ ຢາກບໍ່ຢາກ ເຮົາຂໍຄົນມາປະນີ້ກ່ອນເນາະ. ບັດເຮົາຫາມກ່ອນ ແລ້ວເຮົາຈຶ່ງຊອກເບິ່ງ ຫຼືວ່າອັນນັ້ນບໍ່ນ້ອງ ເອົາໄປທາງນັ້ນບໍ່? ນັ້ນແຫຼະ ເອົາໄປທາງນັ້ນກໍໄດ້ ເພາະມັນເນີນໄປ. ບັດນັ້ນນ້ອງກໍຖາງອອກຕື່ມມາເນາະ. ຖາງໄປຫັ້ນກໍໄດ້ ເອົາໄປຕື່ມ. ຖາງໄປແລ້ວຊອດບ່ອນລຸ່ມຫັ້ນ ແລ້ວກໍຕອກນ້ຳຢູ່ຫັ້ນກໍໄດ້. ຕໍ່ນ້ຳ ຕໍ່ນ້ຳຢູ່ຫັ້ນ. ບັດຖ່າຍກໍຢູ່ພຸ້ນ. ບັດຖ່າຍຢູ່ພຸ້ນເນາະ. ບັດຖ່າຍຢູ່ພຸ້ນ. ເບິ່ງພີ່ນ້ອງເອີຍ ສົມມຸດວ່າຂຶ້ນມາຫັ້ນເນາະ. ນີ້ຂຶ້ນໄປນີ້ ໂອ້ຍ. ອັນນີ້ບ່ອນລ້ຽງເປັດລ້ຽງໄກ່ເດ້ເນາະ. ອັນນີ້ເປັດນີ້ຍັງຢູ່ແປະບ່ອນລຸ່ມຫັ້ນ ຫຼືວ່າປ້າຄຳນ້ອຍ ອ້າຍວ່າຊິບອກ ໃຫ້ມັນໄດ້ສອງອັນເລີຍ ໃຫ້ມັນໄດ້ນີ້ ນີ້ ບາງເທື່ອມີຫຼັງນັ້ນຕື່ມຫຼັງຫັ້ນ ປ້າເນາະ ເຮັດຈັ່ງໃດວະພີ່ນ້ອງເອີຍ ລອງເບິ່ງ ເບິ່ງ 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 ສອງຫຼັງກໍເຮັດຫັ້ນກໍໄດ້ ເຮັດຫັ້ນກໍໄດ້ນີ້ ບັດທ້າຍກໍເຮັດບ່ອນລຸ່ມຫັ້ນກໍໄດ້ ບ່ອນລຸ່ມ ເບິ່ງ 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 ນີ້ ຕໍ່ນ້ຳຂຶ້ນມາພີ້ ຕໍ່ຫັ້ນ ປ້າເນາະ ລ້ຽງໄກ່ຢູ່ພຸ້ນ ລ້ຽງໄກ່ຢູ່ລຸ່ມພຸ້ນເນາະ ລ້ຽງໄກ່ຢູ່ລຸ່ມ ອັນນັ້ນປູກຜັກກາດ ປູກຜັກກາດຫັ້ນເດ້ ຜັກກາດ ບ່ອນເປັນແປ້ນປູກຜັກກາດເນາະ ລ້ຽງໄກ່ຢູ່ລຸ່ມ ນີ້ລ້ຽງເປັດລ້ຽງໄກ່ກໍໄດ້ ເຮົາອ້ອມຍາວໆເລີຍເນາະ ອ້ອມຍາວ ບັດນັ້ນນອກທາງມັນແປ້ນໝົດ ພໍ່ອັນແສງທອງເພິ່ນຊິມາເບິ່ງເດີ ວ່າເພິ່ນຊິເໝາະສົມບໍ່ໄດ້ ນອກທາງມື້ນີ້ລະກະທາງນີ້ ເອົາຂໍເຮັດມື້ລະເລັກມື້ລະນ້ອຍເນາະ ອອກໄປພຸ້ນເລີຍ ໄປຈ້ຳຮອດພຸ້ນເລີຍ ຈ້ຳ ບົງນີ້ລະກະ ຈ້ຳບ້ານພຸ້ນແຫຼະ ຈ້ຳບ້ານໄດ້ເລີຍ ບາງເຮົາບ້ານເນາະ ເບິ່ງ ຄິດດີໆກ່ອນ ເຮົາຊິເຮັດແບບໃດວະ ໃຫ້ມັນ ມາ ເຮົາມາເລາະເບິ່ງນີ້ກ່ອນເນາະ ຊ່ວງທີ່ລໍຖ້າລົດພີ່ນ້ອງເອີຍ ມາສັງເກດເບິ່ງ ໂອ້ ອ້າຍຄຳນ້ອຍກ້ຽງໝົດເລີຍ ນີ້ບັດນັ້ນກະທາງຂ້າງນີ້ອອກໄປເນາະ ຕອນນີ້ອ້າຍຄຳນ້ອຍເຮົາຍັງມາທາງຈຸດນີ້ກ່ອນ ນີ້ ໂອ້ ບໍ່ໄດ້ໜ້ອຍປູກຜັກກາດນະ ນີ້ເນາະ ດີໆ ວ່າປູກຜັກກາດຢູ່ຮົ່ມບໍ່ໄດ້ນ້ອງນີ້ ປູກຢູ່ພີ້ ແປ້ນຫັ້ນ ແມ່ນແຫຼະ ຕໍ່ນ້ຳກໍຕໍ່ນ້ຳນີ້ບໍ່ໄດ້ຕິ ເບິ່ງ ຕໍ່ນ້ຳໄດ້ເອົາຂຶ້ນທາງນັ້ນ ເອົາເບິ່ງ ມາເບິ່ງຂ້າງນີ້ກ່ອນເນາະ ເບິ່ງກ່ອນ ເບິ່ງກ່ອນເນາະ ໂອ້ ເພິ່ນດັງໄຟຢູ່ນີ້ເນາະ ຍຸງຫຼາຍເນາະ ແນ່ ເຮັດຜັກ ເຮົາເຮັດຕາມນີ້ນີ້ເນາະ ເຮັດຜັກນີ້ ເຮັດຕີນນີ້ ເຮັດຜັກອັນນີ້ແລ້ວກະ ຕົວໃດມັນຕາຍກໍປູກອັນນັ້ນຂຶ້ນເນາະ ຕາຍຂຶ້ນຫັ້ນ ປູກອັນໝາກບວບໝາກຫຍັງນະ ແລ້ວລູກເປັດລູກໄກ່ນ້ອງຊິເອົາໄວ້ລຸ່ມພີ້ຕິ ລູກໄກ່ເປັດນີ້ ເອົາໄວ້ລຸ່ມພີ້ພີ່ນ້ອງເອີຍ ເພິ່ນວ່າເນາະ ໂອ້ຍ ຄຳນ້ອຍ ອັນນີ້ທາງບໍ່ໝົດນີ້ ແບບນີ້ນະ ແບບນີ້ທາງຕຶມໂອນີ້ ແບບນີ້ ທາງນີ້ເດ້ ທາງນີ້ ນີ້ ມັນແດດກ່ອນເພິ່ນວ່າ ແລ້ວກໍຈະທາງຂຶ້ນໄປພຸ້ນ ປ້າ ຫຼືວ່າແນວນີ້ ຄຳນ້ອຍ ເຮົາລົງແນວນີ້ ເຮົາເຂົ້າຫ້ອງນ້ຳມາໄປທາງນີ້ ເຮັດທາງນີ້ນ້ອງ ແມ່ນແຫຼະ ແມ່ນແຫຼະ ທາງນີ້ ເພາະທາງນີ້ມັນກໍຊິເນີນລົງທາງໝູ່ບ້ານພໍ່ຕົງເລື່ອງເດ້ພີ່ນ້ອງເອີຍເນາະ ນ້ຳມັນຕ້ອງ ເຮົາຕ້ອງໃຫ້ມັນໄຫຼແນວນີ້ ແມ່ນແຫຼະນ້ອງ ບັດເຮົາທາງນີ້ກ່ອນເດີ ບັດທາງນີ້ເຮົາເຮັດທາງນີ້ເນາະ ແມ່ນແຫຼະ ເພາະວ່າມັນລົງຂັ້ນໄດນີ້ແລ້ວເດ້ ລົງຂັ້ນໄດນີ້ແລ້ວກໍລົງໄປຫັ້ນ ບໍ່ ລົງໄປນີ້ແລ້ວກໍຍ່າງໄປນີ້ເລີຍ ຍ່າງໄປນີ້ ຍ່າງໄປແຫຼະ ຕັດຊື່ຊະນີ້ແຫຼະ ຕັດຄືນຫັ້ນແລ້ວກໍລົງໄປບ້ານຫັ້ນແຫຼະ ແມ່ນໆ ທາງນີ້ເອົາ ຈະໄດ້ນອນຫຼັບຝັນດີຢູ່ຕິ? ນອນ ໂອ້ ເບິ່ງບ່ອນອ້າຍຄຳນອນເຮົານອນ ນີ້ພີ່ນ້ອງເອີຍເນາະ ແມ່ນແຫຼະ ເອົ້າ ໄຟນີ້ຄືມາຍ້າຍແນວນີ້ ຍ້າຍທາງນອກມີ ບໍ່ໄດ້ແນວນີ້ນະ ມັນບໍ່ໄດ້ແນວນີ້ນະ ແນ່ ອັນນີ້ໄປຍ້າຍເປັນຕົວເກົ່າເດີ ຍ້າຍຕົວເກົ່າ ອັນນີ້ກໍໄປຕາກແດດເອົາ ມັນຈຶ່ງຮຸ່ງ ນີ້ພີ່ນ້ອງເອີຍເນາະ ໂອ້ ເອົາໄປເອົາມາ ຊີວິດຂອງບ່າວຄຳນ້ອຍນີ້ເປັນຊີວິດທີ່ອິດສະຫຼະຢູ່ຄົນດຽວໂດດດ່ຽວເລີຍພີ່ນ້ອງເອີຍ ບ່າວບຸນນຳຈະສ້າງພື້ນຖານໃຫ້ຄຳນ້ອຍມີຜັກກິນເນາະ ມີເປັດລ້ຽງ ໂອ້ ຄັກເດ້ຄຳນ້ອຍເອີຍ ຂອບໃຈນຳນ້ອງ ອັນນັ້ນເດ ບໍ່ຮອດຕົ້ນໄມ້ໃຫຍ່ເທື່ອ ປານນັ້ນກ່ອນຄ່ອຍໄປເນາະ ຜ້ານີ້ຫຼັບເດີ ຜ້າບໍ່ຫຼັບຈັກເທື່ອ ຫຼັບໄດ້ບໍ່? ໂອ້ ຫຼັບແທ້ ນອນນີ້ ສາມຄືນ ນີ້ພີ່ນ້ອງເອີຍ ຜ້າຫົ່ມນີ້ກໍຊິໄດ້ເອົາລົງໄປ ນ້ອງພໍແລ້ວບໍ່? ຍັງ ນ້ອງພໍແລ້ວບໍ່ ຜ້າຫົ່ມຜ້າເສື່ອນະ? ພໍແລ້ວ ຄັນພໍນີ້ ໄອ້ຊິໃຫ້ເຂົາເອົາລົງໄປໝົດເດີ ໄປຍ້າຍເຂົາເຈົ້າຢູ່ໃຕ້ເນາະ ນີ້ ໂອ້ ຄັກໆ ພີ່ນ້ອງເອີຍ ສະຫວັດສະເຫວີຍດີຂະໜາດເລີຍ ຍ້າຍຕາມອ້ອມແນວນີ້ ບໍ່ຢ້ານຕິນອນເທິງນີ້ນະ? ບໍ່ຢ້ານ ຖາມບໍ່ຖາມເນາະ ຖາມຄຳນ້ອຍອີກເນາະ ເຮົາກໍບໍ່ຢ້ານ ນອນຢູ່ເທິງສະບາຍ ຊິໃຫ້ຄຳນ້ອຍປູກ ໂອ້ ພີ່ນ້ອງເອີຍ ຄັກແທ້ເດ້ ວິວເນາະ ຍ້າຍເລີຍ ຢ່າອອກ ໂອ້ ອັນນີ້ ຍ້າຍອອກແນວນີ້ ອັນນີ້ກໍປິ່ນໃສ່ທາງແດດແນວນີ້ແຫຼະ ນີ້ເນາະ ແນວນີ້ ພາດຄັກຂະໜາດ. ອັນນັ້ນກໍຕົວເອງຢູ່ຕົ້ນຊ່ວຍກໍກວດອອກເດີ ໂອ້ ບໍ່ໄມ້ນີ້ນະ ກວດອອກ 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 ກວດອອກດີໆ ມັນບໍ່ຕິດ ຝົນຕົກ ຝົນຕົກບໍ່ຕິດນະ ຫຍິບອອກກໍໄດ້ ປານນັ້ນກໍໄດ້ ແນ່ ປານນັ້ນແຫຼະ ໄປ ເຮົາໄປຢູ່ທ່າບັດນີ້ ຢູ່ທ່ານປອກເຂົາເອົາລົງມາ ໄປເບິ່ງປອກພີ່ນ້ອງເອີຍເນາະ. ໂອ້ ອ້າຍຄຳນ້ອຍເຮົາກໍນອນນີ້ສະບາຍ ສະບາຍ. ຊິໄດ້ເຮັດເຮືອນຄົວອ້າຍຄຳນ້ອຍໄດ້ເດ້ນີ້ນະ. ເຮັດຢູ່ໃສເນາະເຮືອນຄົວນີ້? ເບິ່ງຕື່ມກ່ອນເນາະ ເອົາຫຍ້າທີ່ເຮົາມ້າງຢູ່ລຸ່ມຫັ້ນ ມາໃສ່ຕໍ່ເຕີມໃຫ້ອ້າຍຄຳນ້ອຍເຮົາເຮັດເປັນເຮືອນຄົວພີ່ນ້ອງເອີຍ. ໄປ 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 ກ່ອນຊິກວດ ໄປ ເຮົາໄປທ່າປອກໄປ ພີ່ນ້ອງເອີຍ. ໄປເບິ່ງປອກກ່ອນ. ປອກແລ້ວກໍຮູ້ແລ້ວເນາະ ເຮົາເອົາມາທາງນີ້ແທ້ເນາະ. ມາ ເຮົາທາງໄປທາງນີ້ພີ່ນ້ອງເອີຍ. ນີ້ເຂົາຕົກນີ້ນະ. ນ້ຳຕໍ່ນ້ຳນີ້ ຕໍ່ນ້ຳມາແນວນີ້ເນາະ. ອັນນີ້ເຮັດປະກາດ. ທາງນີ້ເຮັດປະກາດ ປູກຜັກ ປູກຜັກຂຽມ. ຜັກຂຽມນີ້ ຜັກຂຽມແດ່ກັບຜັກກາດ ຜັກເຂືອກໍເອົາມາໝົດແຫຼະ. ເອົາມາໝົດເລີຍເນາະ. ດີໃຈເດ້ພີ່ນ້ອງເອີຍ. ເຮົາເຮັດທາງນີ້ເອົາ ແມ່ນແຫຼະເນາະ. ບັດນີ້ເຮົານອງທາງ ບັດນີ້ເຮົາເຂົ້າຫ້ຳ ຫ້ຳມາໄວ້ນີ້ເຮົາເອົາເນາະ. ມາຫ້ຳໄວ້ແຄ່ນີ້ເອົາພີ່ນ້ອງເອີຍ. ເຮົາຫ້ຳໄປເອົາ ເພາະຈະເຮັດລະຫວ່າງກາງ ບ່ອນທີ່ບ່າວບຸນນຳຈະນອນ ແລ້ວກໍບ່ອນບ່າວຄຳນ້ອຍນອນ ເຮົາຕ້ອງເຮັດຍ່ານນີ້. ນັ້ນແຫຼະ. ອູ້ ຄົນນີ້ເດີນ້ອງ ຊິແຂ່ງກໍຊ່ວຍກັນເນາະ. ແຂ່ງກໍຊ່ວຍກັນ ຊ່ວຍກັນເພື່ອຄອບຄົວຂອງເຮົາສອງຄົນ. ອ້າຍຄຳນ້ອຍບໍ່ຢາກໄດ້ເມຍຕື່ມນີ້? ບໍ່. ຢາກຢູ່ຄົນດຽວ? ຢູ່ຄົນດຽວສະບາຍ. ຫວາ ໂອ້. ນ້ອງຢາກໄດ້ນີ້ກໍບອກອີ່ພໍ່ບຸນນີ້ ກວດເບິ່ງ. ແຕ່ວ່າຕອນນີ້ບໍ່ຢາກໄດ້ເທື່ອຕອນນີ້? ບໍ່ໄດ້ເທື່ອ ຍ່ອງເປັດກ່ອນໄດ້ຫຼາຍແລ້ວ. ບອກອີ່ພໍ່ວ່າ ລູກຢາກໄດ້ເມຍ ແລ້ວກໍພໍ່ຫາກໄປຢູ່ເບິ່ງນະ. ໄປຊອກໃຫ້ເນາະ. ໄປຊອກເບິ່ງ ເຂົາກໍຈັບເອົາມາໂລດເລີຍ. ວ້າ ສາຍແຈະເດ້ພີ່ນ້ອງ ພຸ້ນນະ ສາຍແຈະ. ໂອເຄ ຢ່າງໜ້ອຍເຮົາກໍຮູ້ຈຸດທີ່ຈະເອົາລົງລະ. ເບິ່ງ ໄມ້ອັນນີ້ນະ ເຮົາຕ້ອງຫ້າມມາແນວນີ້ພີ່ນ້ອງນະ ຕ້ອງຫ້າມກັນມາແນວນີ້ ເຂົ້າມາແນວນີ້ ຫຼືວ່າຫ້າມມາແນວນີ້ໄປໄວ້ພຸ້ນເນາະ. ບັດເຮົາກໍຈະຄ່ອຍຫ້າມໄປ ເພາະມັນຢູ່ຫ່າງ ຫ່າງແລ້ວແຫຼະ. ນອນຫັ້ນແຫຼະ ວັນຕາລິນເຮົານອນຫັ້ນແຫຼະ. ບໍ່ນີ້ ເຮົາເຮັດຊະນີ້ ເຮັດຊະຫວ່າງກາງນີ້ ອ້າຍກໍໄປໄດ້ ນ້ອງກໍໄປໄດ້. ໄດ້ໝົດ. ອາບນ້ຳເຮົາມັນໄຫຼໄປທາງເຕີພຸ້ນ. ເຕີພຸ້ນ. ເນາະ. ເຮັດໄດ້ແຫຼະ ໄດ້ບັນເຕີພຸ້ນ. ໄດ້ເລີຍ ຮະ ເຕີພຸ້ນ. ນີ້ ຫົວບລັອກກະແມ່ຈັນດາລີເຮົາຊື້ໄວ້ໃຫ້ແລ້ວພີ່ນ້ອງເອີຍເນາະ. ນີ້ ສອງອັນເນາະ ກໍຈະໄດ້ເຮັດຫ້ອງໜຶ່ງກ່ອນເນາະ. ເຮັດຫ້ອງໜຶ່ງກ່ອນພີ່ນ້ອງເອີຍ. ນີ້ ບ່າວນຳກະຈະພາຄອບຄົວຂຶ້ນມາຢູ່ເທິງພີ້ ນີ້ພີ່ນ້ອງເອີຍ. ສູ້ໄປກ່ອນ. ຢູ່ເທິງກິນເຫຼົ້າກິນເບຍກະຢູ່ເທິງນີ້. ສະບາຍເນາະ ນີ້ມີເດີ່ນກວ້າງໆເນາະ. ອັນນີ້ເປັນເດີ່ນກໍເດີ່ນພຸ້ນ. ຕໍ່ ອ້າຍກໍຊິຂຶ້ນມານອນນີ້ບັດນັ້ນນະ. ອ້າຍຂຶ້ນມານອນນີ້ ແລ້ວນ້ອງກໍນອນຫັ້ນ ຢູ່ໝໍ້ກັນເນາະ. ໝໍ້ກັນ. ຄັນ ນອນຢູ່ຫັ້ນ. ບັດນີ້ ທາງອອກມັນໝົດແບບນີ້ ໃຫ້ມັນເຫັນກັນເດີ. ນີ້ທາງອອກ. ອອກໄປພຸ້ນເລີຍ. ຈຸດຫັ້ນນີ້ພັກຜ່ອນ. ອີ່ມຕໍ່ອີກ. ມັນຊິຍາກແຕ່ເຂດນີ້ ເຂດນີ້ນະບໍ່ຍາກແລ້ວ ມັນສະບາຍແລ້ວເຂດນີ້. ສະບາຍແລ້ວ ນັ້ນກໍສະບາຍໝົດແລ້ວ. ພຸ້ນ ທາງລົດໃຫຍ່. ອອກໄປທາງລົດໃຫຍ່ເລີຍ. ທາງລົດໃຫຍ່ເລີຍ ຕັດນີ້ອອກໝົດ. ມື້ແລງມາກໍມານອນນີ້ເນາະ. ມື້ແລງມາກໍນອນນີ້. ນີ້ ພໍມາກໍມານອນນີ້. ອີ່ພໍ່ກໍຊິນອນນີ້ ລູກກໍນອນຢູ່ພຸ້ນ. ກິນເຂົ້າກໍແບ່ງກັນ. ໃສ່ ປູກອັນໝາກແຕງ ປູກຢູ່ໃສ? ນີ້. ປູກແລ້ວ. ປູກແລ້ວ ອ້າຍຄຳນ້ອຍມາປູກແລ້ວ. ຜູ້ໃດບອກໃຫ້ນ້ອງມາປູກມັນນີ້? ໄລ່ປູກ. ນ້ອງກັບອ້າຍໄລ່ປູກ. ບໍ່ແມ່ນ ອ້າຍເຫັນນ້ອງຜູ້ດຽວ. ບໍ່ ພໍ່ໄວ້ໄລ່ເຂົາປູກຫັ້ນແຫຼະ. ພາກັນມາປູກນີ້ແຫຼະພີ່ນ້ອງ ໃຫ້ມັນຂຶ້ນນີ້ເນາະ. ກໍດີໃຈ. ໂດຍ ຕົ້ນນີ້ກໍຖືວ່າເອົາລົງເຮັດເຮືອນສາວຕິກຫັ້ນແຫຼະເນາະ. ກໍຖືວ່າສຳເລັດໄປ. ອັນນີ້ກໍຈະໄດ້ເປັນ ຈະໄດ້ມ້ຽນກັນລະບາດນີ້. ພີ່ນ້ອງເອີຍ ລໍຖ້າເບິ່ງອັນລົດເນາະ ເພິ່ນຊິມາເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ເຮົາກໍໄດ້ຍິນສຽງລົດຂຶ້ນມາແລ້ວເນາະ. ສຽງລົດຂຶ້ນມາແລ້ວ. ລໍຖ້າດົນເຕີບພີ່ນ້ອງເອີຍ ເຂົາເຈົ້າມາແລ້ວເນາະ. ມາແລ້ວ. ອັນນີ້ແຫຼະ ຂຶ້ນມາແລ້ວ. ພາບບັນຍາກາດຕອນແລງ ຕອນແລງ. ພີ່ນ້ອງເອີຍ ຊິໄດ້ເອົາກົກບົ້ງຫັ້ນອອກກ່ອນ ຍຸງຫຼາຍຍ້ອນກົກບົ້ງພີ່ນ້ອງ. ຫົວແລງນີ້ຢູ່ບໍ່ໄດ້ເລີຍ. ແມ່ນບໍ່ນີ້? ສຽງຂຶ້ນມາລະ. ອ້າວ ບໍ່ແມ່ນຕິ? ລາເບິ່ງຕອນຕໍ່ໄປເນາະ. ໃນທີ່ສຸດກໍໄດ້ຍິນສຽງຊັດເຈນຂຶ້ນມາແລ້ວ. ມາແລ້ວ ຂຶ້ນມາ ຂຶ້ນມາ. ແມ່ນແທ້ ແມ່ນແທ້ເນາະ ແມ່ນແລ້ວບາດນີ້. ຮອດແລ້ວເນາະ. ນີ້ເລີຍ. ໂອ້ຍ ຄິດຮອດອະດີດເກົ່າ ສົ່ງເຄື່ອງພີ່ນ້ອງເອີຍ. ຄຳນ້ອຍ ເຮັດຫ້ອງນ້ຳໃຫ້ຄຳນ້ອຍກ່ອນເນຍ. ເຮັດຫ້ອງນ້ຳໃຫ້ຄຳນ້ອຍເຮົາພີ່ນ້ອງ. ໂອ້ຍ ຂອບບຸນຂອບຄຸນທັງພໍ່ທັງແມ່ເນາະ ທີ່ໄດ້ຊ່ວຍລູກຊ່ວຍຫຼານ. ໂອ້ ອ້າຍ ອັນນ້ອງ ອັນຕອນຫຼາຍຄົນນີ້ ຂໍຄວາມຊ່ວຍເຫຼືອຫາມໄປໄວ້ໃນໃຫ້ນ້ອງໄດ້ບໍ່? ໄດ້ເນາະ. ນີ້ຍ່າງມານີ້ເອົາ ອັນນີ້ພໍ່ຊິເຮັດຢູ່ທາງກາງນີ້ເລີຍນີ້ເນາະ. ໂອ້ຍ ໃຈເນາະ. ເອົາໄວ້ບ່ອນນັ້ນນະ. ຊິກົ້ນລຸ່ມຫັ້ນ ແຕ່ວ່າເອົາໄວ້ຫັ້ນແຫຼະ. ຕອນເອົາໃສ່ຕອນຫຼາຍຄົນມັນປົກໜັກເດ້ເນາະ. ອ້າຍຄຳນ້ອຍ ມາຊ່ວຍເຮັດໄດ້ໄຫວ? ຊ່ວຍກັນ. ເຮັດເກາະ. ມີທໍ່ເນາະ. ເອົາໄວ້ເທິງໃຫ້ນ້ອງເລີຍ. ໜຶ່ງ ສອງ ສາມ ສີ່ ແມັດ 50. ຊ່ວຍຄຳນ້ອຍ. ໄອ້ຄຳນ້ອຍກໍຫ້າມຊ່ວຍເດ້. ໂອ້ ທາງ ເຮີ້ຍ ເຂົ້າມານີ້ເລີຍ ເຂົ້າມານີ້ ມາຂ້າມນີ້ບໍ? ເຮີ້ຍ ໄປ ຂ້າມນີ້ບໍ? ໂອ້ ປອກ ບໍ່ ພຸ້ນ ຂ້າມໄປພຸ້ນ ຂ້າມໄປພຸ້ນ. ຫ້ອງນ້ຳອ້າຍຄຳນ້ອຍກຳລັງຈະເລີ່ມຕົ້ນຂຶ້ນພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ທາງພໍ່ທາງແມ່ທີ່ໃຫ້ອຸປະຖຳຄ້ຳຊູພີ່ນ້ອງເອີຍ ທີ່ອຸປະຖຳຄ້ຳຊູ ທີ່ວ່າເຮັດໃຫ້ເກີດລາຍການນີ້ຂຶ້ນມາ. ແມ່ນລະ ລຽນກັນຕາມນີ້ແຫຼະ. ມາໂຕຕໍ່ມາລະຍ່ອງສອງກໍໄດ້ເນາະ ຍ່ອງນີ້ແລ້ວກໍໄວ້ນີ້ ພໍຊິຂຸດຫັ້ນ ຂຸດຫັ້ນ ໃຫ້ມັນໄດ້ສອງຫຼັງເລີຍ ຫຼັງນີ້ແດ່ ຫຼັງນີ້ແດ່. ໃຫ້ຄຳນ້ອຍຂຶ້ນມາຢູ່ເທິງພີ້ຫຼັງໜຶ່ງ ເພິ່ນຢູ່ນຳໝູ່ຫຼາຍຄົນໂພດ ເພິ່ນນັ້ນເພິ່ນວ່າ. ຮະ? ບໍ່ເມືອຫຼອກ ມັນເວົ້າຄູ່ນ້ອງຊັ້ນແຫຼະ. ໂອ້ ໂທ້ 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 ແມ່ນແຫຼະ ເອົາໃຈຫຼາຍນ້ອງກໍໄລ່ໜີຊະ. ຄຳໃດກໍວ່າຕົວເອງຫາກິນເກັ່ງ ຊິເມືອຢູ່ປ່າຊັ້ນ ເມືອໂລດວ່າ. ລົງໄປແຫ່ງໜຶ່ງລົງນະ ໄປ ພໍ່ຄິງອັນມາຈອບເອົາອັນນັ້ນນະ. ໄປກໍດີແຫຼະ ຫຼາຍຄົນມັນລ້ຽງບໍ່ລອດ. ເບິ່ງເຂົ້ານີ້ໂລໜຶ່ງ 17 18 ພັນແລ້ວເດ້. ໂລ 15 ພັນເນາະ ດຽວນີ້ເນາະ ບໍ່ແມ່ນບໍ? 17 ພັນ. ໄປມື້ໜຶ່ງກໍມາ ມື້ໜຶ່ງກໍມາເອົາເຂົ້າຄືເກົ່າຫັ້ນແຫຼະ. ໂອ້ຍ ຄິດເຫັນສະໄໝນ້ອງເຮັດນຳເມຍເກົ່າເດ້ ເກືອບຕາຍໄດ້ກໍໄດ້. ຟ້າ ນ້ອງວ່າແຕ່ຢາປະລາຍັກ ຢາປະລາຍັກ. ໂອ້ ອ້າຍກໍຕິດຕາມທາງຢູທູບເດ້ເນາະ. ໂອ້ ຊັ້ນບໍ່ຮູ້ໄດ້ວ່າສາວລີຢາກລັກ ຢາກເມືອນະ. ເມຍຈົນເວົ້າໃຫ້ ເມືອໄດ້ນີ້. ໂອ້ FC ພັນແທ້ເດ້ນີ້ນະ. ເວລາເຮັດກັບອັນເຂົ້າປ່າຫັ້ນເປັນຕາເບິ່ງ. ຄຳນ້ອຍເມົາເຫຼົ້ານີ້. ປາດໂທ້ ຄຳນ້ອຍຖືກຕີນເທື່ອໜຶ່ງແລ້ວເດ້. ແລ້ວລອບສອງ ອ້າຍເຫັນບໍ່ ຕອນທີ່ນ້ອງອັນປິ່ນລັອກໄວ້ນະ ຊິມັດນະ? ຮະ? ບໍ່ເຫັນຕິ ຕອນນ້ອງວ່າຊິມັດມັນນະ? ເຫັນຫວາ? ແລ້ວແມ່ມັນວ່າຂໍ ແລ້ວນ້ອງຍອມເລີຍ. ເລື່ອງວຸ່ນໆ ເລື່ອງວຸ່ນໆ ກັບບໍ່ຄຳນ້ອຍນີ້. ໂອ້ ເດີ ປາດ ນ້ອງມີເທື່ອໜຶ່ງ ອັນຍົກ 25 ແມັດ ຍົກມາແລ້ວ ປາດໂທ້ ເຂົາເຮັດຫຼຸດຊະນັ້ນແຫຼະ. ມາຄ້ຳຫົວເຂົ່າດີ ແຕ່ມັນບໍ່ຫັກ. ຄັນລົງຕື່ມຈັ່ງເບິ່ງ ຄ້ຳຫົວເຂົ່າ. ໂອ້ ວ່າຜ່ານແລ້ວອ້າຍເອີຍ ລົດລົ້ມລົດຕາຍນ້ອງກໍໄດ້. ອ້າຍເອົາເຄນແມ່ມາໃສ່ບັດນີ້. ກໍວ່າຊັ້ນແຫຼະ ລໍເບິ່ງນັ້ນແຫຼະ. ຊອກເຄນສາມໂຕນກໍໄດ້ນະ. ສອງໂຕນໄດ້ແລ້ວ. ສອງໂຕນກໍໄດ້ເນາະ. ຫັ້ນລະ ເພິ່ນຊິລ້ຽງເປັດລ້ຽງໄກ່ຢູ່ເທິງນີ້ເດ້ ອ້າຍຄຳນ້ອຍນະ. ປູກຜັກປູກໝີ່ເພິ່ນວ່າ. ໃຊ່ເດີຄຳນ້ອຍ. ໄດ້ເງິນແລ້ວຈຶ່ງຊິເອົາເມຍເພິ່ນວ່າ. ອັນຜູ້ວ່າເອົາມາແຕ່ພຸ້ນຍັງຢູ່ນີ້ຢູ່ໜຶ່ງ. ແມ່ນແຫຼະ ຢູ່ພີ້. ໂອ້ ເຮັດວຽກບໍ່ເກັ່ງແຕ່ລະຄົນນະ. ກໍວ່າເບິ່ງຕອນມາຊີ້ແຫຼະ ຢູ່ໄປດົນໆ ເບິ່ງ ຖືກໍໄດ້. ເພິ່ນຈຸດນັ້ນ ນີ້ ເອົາ ຄ່ອຍເດີ ຄືໄດ້ ຖືກຢູ່ 1,232,000 ກີບເນາະ. ໂອນເຂົ້າບັນຊີເອື້ອຍຄືເກົ່າເນາະ. ແມ່ນແຫຼະ. ເບິ່ງເອື້ອຍເພິ່ນ ມີບັນຊີເອື້ອຍແພງ ພີ່ນ້ອງເອີຍເນາະ. ໂອນເງິນໃຫ້ກ່ອນພີ່ນ້ອງເອີຍ. 1,200,000 1,200,000 32 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. ໄດ້ ຂອບໃຈຫຼາຍ. ມີຫຍັງລະຊິອັນນັ້ນກ່ອນ. ໂອ້ ຍັງເສົາ ເບິ່ງ ບາງເທື່ອຊິໄດ້ເອົາເສົານຳເດ້ ບາງເທື່ອຊິ ເບິ່ງຕົວຈິງກ່ອນ. ເສົາດີມາເຮັດໄດ້ນະ. ໂດຍ ກໍວ່າຫັ້ນແຫຼະ ຢາກໃຫ້ມັນມາທັນ ບາງເທື່ອກໍຊິກໍ່ອິດພຸ້ນແຫຼະ. ຂອບໃຈຫຼາຍໆ. ເຮັດລະເຮັດໃຫ້ມັນດີເລີຍເນາະພີ່ນ້ອງເນາະ. ເຮົາເຮັດແບບນ້ອຍໆ ຫ້ອງອາບນ້ຳຫ້ອງໜຶ່ງເນາະ. ອາບນ້ຳ ອາບນ້ຳ ອາບນ້ຳ. ເອົາ ເພິ່ນກັບແລ້ວພີ່ນ້ອງເອີຍ. ໂອ້ ສຳເລັດກັນດີໃຈ. ໄປ ລົງໄປກິນເຂົ້າບັດນີ້. ຖືວ່າ ອັນນີ້ນ້ອງເບິ່ງເດີ ເຄື່ອງນີ້ອ້າຍເອົາໄວ້ນີ້ ນ້ອງຢ່າໄປໃສ່ເດີ ໄປຢ້ານເຂົາລັກເດີ. ອັນນີ້ເປັນທໍ່ ເຮົາຈະຕໍ່ຈາກຫ້ອງນ້ຳເນາະ ພີ່ນ້ອງເນາະ. ດີໃຈ ດີໃຈ. ແມັດ 50 ກໍສູງແລ້ວແຫຼະພີ່ນ້ອງເອີຍ. ເຮົາຈະເອົາ ຈົ່ງໄວ້ຈັກ 20 ເຊັນ ກວ່າຈະເຕັມນີ້ກະ ໂອ້ຍ ຄຳນ້ອຍກໍມີເມຍໃໝ່ແລ້ວຕິ ເປັດໄກ່ກໍແມ່ນເຕັມໝົດແລ້ວຕິ ເນາະ. ບາງເທື່ອເຮົາອາດຈະລ້ອມໝົດເດ້ນ້ອງ ລ້ອມໝົດມາໃຫ້ມັນກວ້າງໆເລີຍ ລ້ຽງໄປມາໝົດເລີຍນະ ບາງເທື່ອນະ. ຄັນວ່ານ້ອງຮ້ອນເນາະ ເບິ່ງຕໍ່ໄປ. ຖືວ່າຂອບບຸນຂອບຄຸນເດີ ທາງພໍ່ສົມແພງ ແລ້ວກໍທາງແມ່ດາວອນເນາະ ທາງຊ່ອງຍາທ່ານ ທີ່ວ່າໄດ້ຊ່ວຍອຸປະຖຳຄ້ຳຊູ ເປັນເງິນຈຳນວນມາກມາຍມະຫາສານເຫຼືອເກີນເນາະ. ຫາອັນປຽບບໍ່ໄດ້ ທີ່ບ່າວຄຳນ້ອຍດີໃຈສຸດ ພີ່ນ້ອງ ບໍ່ຄິດບໍ່ຝັນວ່າຈະມີເນາະ ຄຳນ້ອຍເນາະ. ວັນນີ້ສຸດທ້າຍເຮົາກໍມີເນາະ. ເອີຍ ນີ້ແຫຼະ ຄັນບໍ່ໄປປ່າແລ້ວມີແຕ່ຄົນຮັກນ້ອງເອີຍ. ຕໍ່ໄປນີ້ ຫານ້ອງລ້ຽງເປັດລ້ຽງໄກ່ແລ້ວ ບໍ່ອຶດ ຄັນວ່ານ້ອງມີເປັດມີໄກ່ຫຼາຍ ບໍ່ອຶດຄົນຈະມາຊື້ຊ່ວຍ. ເພິ່ນອີ່ດູຕົນນ້ອງເດ້. ແລ້ວກໍນ້ອງສຳຄັນກໍຢ່າສູ່ກິນເຫຼົ້າເດີ ຢ່າກິນເຫຼົ້າຫຼາຍ. ໂອ້ຍ ເປັນຄົນຜີບ້າເນາະ ເປັນຄົນຜີບ້າເນາະ. ເຂົ້າຕາກໍເມົາກັນທັບຫົວຕາຍແຫຼະ. ນະ ໄປ ຈັ່ງຊັ້ນແຫຼະ ໄປກິນເຂົ້າໄປ. ລົງໄປກິນເຂົ້າກິນນ້ຳກ່ອນ ຕໍ່ໄປເຮົາຂຶ້ນມາພີ້ ເຮົາຈຶ່ງຄ່ອຍກິນເຂົ້າ ກິນນ້ຳກັນຢູ່ເທິງພີ້ເອົາເນາະ. ຖືວ່າຈັ່ງຊັ້ນເນາະ. ທ້າຍສຸດນີ້ຂໍອວຍພອນໄຊອັນປະເສີດ ພອນໃດທີ່ເລີດລ້ຳ ຈົ່ງເກີດແກ່ກັບຊ່ອງຍາທ່ານເນາະ. ທາງພໍ່ແສງ ພໍ່ສົມແພງເນາະ ຂໍອະໄພ. ໂອ້ຍ ພີ່ນ້ອງ ຄິດຢູ່ໃນສະໝອງ ຄິດເຫັນແຕ່ພໍ່ແສງທອງເພິ່ນຊິມາໃໝ່ໆນີ້ເນາະ. ດີໃຈຈະໄດ້ເຫັນ. ຂອບບຸນຂອບຄຸນທາງພໍ່ສົມແພງເນາະ ທີ່ມາຈາກຕາຄຸນຍາຍໄຊບຸນຄຳ ແລ້ວກໍທາງຍາແມ່ດາວອນ ສີຫະລາດ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງເນາະ ທີ່ໄດ້ອຸປະຖຳຄ້ຳຊູໃນລາຍການນີ້ເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.